ໂທ້ ມື້ນີ້ຝົນຊິບໍ່ຕົກບໍ່ ພວກຂ້ອຍລ້າງຖ້ວຍນີ້. ເອີ ຂ້ອຍກໍເຫັນເຈົ້າວຸ່ນໆຢູ່ນຳອັນປຶ້ມຫົວນ້ອຍໆເຈົ້າຫັ້ນ ຂ້ອຍກໍເລີຍຢາກມາຊ່ວຍເຈົ້າແດ່ ເພາະວ່າມື້ນີ້ຂ້ອຍກໍວຽກບໍ່ຫຼາຍຫັ້ນນະ. ປະໄວ້ນີ້ກໍໄດ້ ມັນບໍ່ໄດ້ຍາກດອກ ຂ້ອຍຊິລ້າງເອງ. ໂອ້ຍ ບໍ່ເປັນຫຍັງດອກ ຂ້ອຍຊ່ວຍເຈົ້າແດ່ກໍໄດ້. ເອີ ເວົ້າແທ້ ອັນປຶ້ມນ້ອຍໆເຈົ້ານີ້ນະ ແມ່ນເຈົ້າເຮັດອີ່ຫຍັງອັນນີ້? ເອົ້າ ເຈົ້າບໍ່ຮູ້ຊັ້ນບໍ່ນີ້? ອັນນີ້ຄືບັນຊີລາຍຮັບລາຍຈ່າຍຂອງເຮືອນເຮົາໃດ໋. ແມ່ນຫວາ? ໂອ້ ຊັ້ນຂ້ອຍຂໍເບິ່ງນຳໄດ້ບໍ່ນີ້? ເອົາ ເບິ່ງຈັ່ງໃດ ມືປຽກຢູ່. ຢາກເບິ່ງແລ້ວເຂົ້າໄປເບິ່ງຢູ່ໃນ ຂ້ອຍຊິເວົ້າລາຍລະອຽດໃຫ້ຟັງ. ແຕ່ວ່າເຈົ້າລ້າງຖ້ວຍໃຫ້ແລ້ວກ່ອນ. ໂອເຄ ໂອເຄ ໂອເຄ. ຕາມນັ້ນມາເດີ. ເອີ. ນີ້ຂ້ອຍແບ່ງເປັນພາກລາຍຮັບ ອັນນີ້ພາກລາຍຈ່າຍເນາະ. ອັນນີ້ຂ້ອຍຄິດໄລ່ອອກມາຊີ້ລະເນາະ. ແລ້ວຄືພາກລາຍຮັບນີ້ແມ່ນເຮົາໄດ້ມານີ້ 5 ລ້ານ ແລ້ວກະໄດ້ມາຕື່ມອີກ 10 ລ້ານ. ແລະອັນນີ້ພາກລາຍຈ່າຍນີ້ ນີ້ອັນທີ່ມັນຈຳເປັນເນາະ ລາຍຈ່າຍຕາຍໂຕກໍຄືດອກເບ້ຍເງິນກູ້ ແລ້ວກະຄ່າຮຽນເພີ່ມຂອງລູກ. ອັນນີ້ເປັນພາກລາຍຈ່າຍ. ຈາກນັ້ນທ້າຍເດືອນແລ້ວຂ້ອຍຊິມາສະຫຼຸບວ່າເຮົາຈ່າຍຫຍັງແດ່ ແລະມັນເຫຼືອເທົ່າໃດ. ແລະຈາກນັ້ນແລ້ວຂ້ອຍຈະມາແບ່ງເຂົ້າບັນຊີໃຫ້ລູກ 10% ເພື່ອອະນາຄົດຂອງລູກ ແລະອີກ 10% ສຳລັບສອງເຖົ້າເຮົາໃນຍາມແກ່ເຖົ້າ. ເຈົ້າວ່າຈັ່ງໃດ ເຂົ້າໃຈຢູ່ຫວາ? ເອີ ເຂົ້າໃຈຢູ່ ແຕ່ວ່າບໍ່ຈຳເປັນເຮັດກໍໄດ້ຕິ. ຈັ່ງໃດເງິນມັນກໍຢູ່ນຳເຮົາພໍແຮງແລ້ວນະ. ເຈົ້າກໍໄດ້ເນາະ ກໍເພື່ອໃຫ້ຮູ້ນີ້ ຂ້ອຍຄິດໄລ່ອອກມານີ້ ເພື່ອໃຫ້ຮູ້ວ່າເຮົານີ້ນະ ໄດ້ເງິນມາເທົ່າໃດ ຈ່າຍເທົ່າໃດ ແລ້ວເຮົາຊິເຫຼືອເທົ່າໃດ ອັນໃດທີ່ຈຳເປັນ ອັນໃດບໍ່ຈຳເປັນ. ນີ້ ອັນໃດທີ່ບໍ່ສຳຄັນເຮົາກໍຕັດອອກ ເສັດລະບໍ? ຂ້ອຍຍັງລືມເວົ້າເດ້ຫັ້ນ ເດືອນນີ້ເຈົ້າໄປກິນເບຍສາມເທື່ອ ລາຍຈ່າຍໄປແລ້ວ 500,000. ນີ້ຄືລາຍຈ່າຍທີ່ວ່າບໍ່ຈຳເປັນ. ຖ້າເຮົາຕັດໂຕນັ້ນອອກ ເຮົາກໍໄດ້ເຫຼືອເງິນຢູ່ 500,000 ແມ່ນບໍ່ລະ? ໂອ້ ເອີ ຊັ້ນເວົ້າຊີ້ກໍໄຄແດ່ ຂ້ອຍເຂົ້າໃຈແລ້ວຊັ້ນນະ. ເອີ ຂ້ອຍນີ້ໂຊກດີເລີຍທີ່ໄດ້ເຈົ້າເປັນເມຍນະ. ເຊັ່ນ ຂ້ອຍຊິນະໂຍບາຍໃຫ້ເຈົ້າເດືອນລະເທື່ອກິນເບຍ ຫຼຸດຜ່ອນລົງມາອີກ. ມີຄົນຢູ່ເຮືອນບໍ່ນໍ? ເອົາ ແມ່ນໃຜມາ? ອ້າວ ອ້າວ ໂອ້ ສະບາຍດີອ້າຍ ສະບາຍດີເອື້ອຍ. ສະບາຍດີ. ມື້ນີ້ພວກເຮົາມີໝໍ້ແດງມາຂາຍໃຫ້ຊຸມອ້າຍຊຸມເອື້ອຍເນາະ ສົນໃຈຊື້ບໍ່ນໍ? ຂອບໃຈຫຼາຍໆ ຫາກໍຊື້. ໂອ້ ແມ່ນຫວາ ອັນນັ້ນນະ ທາງພວກເຮົາມີໂປຣໂມຊັນຊື້ໜຶ່ງແຖມໜຶ່ງເນາະເຈົ້າ ສົນໃຈບໍ່ນີ້? ໄດ້ແລ້ວ ຂອບໃຈຫຼາຍໆ. ໂອ້ ຈັ່ງຊັ້ນພວກເຮົາມີແຖມຈອກອີກອັນໜຶ່ງ ຖ້າວ່າຊຸມເອື້ອຍຊື້ໃນມື້ນີ້ ສົນໃຈບໍ່ນີ້ເນາະ? ຂອບໃຈຫຼາຍໆ ໂອກາດໜ້າເດີ ຊິຊື້ຊ່ອຍເດີ. ໂອ້ ວ່າເຈົ້າ ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບໃຈ ຂອບໃຈ.